ສະບາຍດີທຸກຄົນ, ກະກັບມາເຈີກັນອີກເຊັ່ນເຄີຍເນາະ. ເຊິ່ງວ່າເຈີກັນກະບໍ່ມີຫຍັງຫຼາຍ, ຕຸກກະຈະພາມາເຮັດກັບເຂົ້າຄືເກົ່າທຸກຄົນ. ເຊິ່ງທີ່ເຫັນຢູ່ນີ້ກະຈະເປັນອົບເປັດ ຫຼືວ່າເປັດຍ່າງເນາະ. ເຊິ່ງໜ້າຕາເປັນຕາແຊບ ເປັນຕາກິນແບບນີ້ຫັ້ນນະ, ວ່າຈະມີວັດຖຸດິບໃນການເຮັດ ແລ້ວກະຂັ້ນຕອນໃນການເຮັດແນວໃດ, ດຽວເຮົາໄປເບິ່ງນຳກັນດັ່ງໃນຄລິບນີ້ເລີຍເນາະ. ອັນດັບແລກກະຄືຢ່າງທີ່ເຫັນຢູ່ນີ້ກະຈະເປັນວັດຖຸດິບທັງໝົດທີ່ວ່າເຮົາຈະເອົາມາໝັກໃນໂຕເປັດຫັ້ນແຫຼະທຸກຄົນ. ເຊິ່ງວ່າອັດຕາສ່ວນຕ່າງໆ ຕຸກກະໄດ້ຂຶ້ນໃຫ້ເທິງໜ້າຈໍແລ້ວເນາະ. ເຊິ່ງອັນນີ້ກະຈະເປັນໂຕຂອງເປັດ ກະຈະໃຊ້ເປັນເປັດທັງໂຕແບບນີ້ເລີຍທຸກຄົນ. ເຊິ່ງອັນນີ້ເຮົາກະໄປໄດ້ມາຈາກຮ້ານຂອງເມກາເພິ່ນເນາະ, ແຕ່ຖ້າເຮົາໄປຊື້ທາງຮ້ານເອເຊຍກະຈະໄດ້ທັງຫົວ ທັງອີ່ຫຍັງ ຕີນເປັດອີ່ຫຍັງໄດ້ມາຄົບໝົດເລີຍທຸກຄົນ. ແຕ່ຖ້າເຮົາໄປຊື້ຕາມຮ້ານຂອງຮ້ານສະຕໍຂອງອາເມລິກາແທ້ໆເນາະ ເຂົາເຈົ້າຈະບໍ່ໄດ້ເອົາໃນສ່ວນຫົວໄວ້ ກະຈະໄດ້ແຕ່ໂຕແບບນັ້ນມາເນາະທຸກຄົນເນາະ. ອັນດັບແລກກະຄື ຂັ້ນຕອນແລກເຮົາຈະເອົາວັດຖຸດິບທັງໝົດທີ່ວ່າເຮົາຈະເອົາມາໝັກໃນໂຕເປັດ ຫຼືວ່າໃນທ້ອງເປັດຫັ້ນ ມາເທລວມກັນ ມາຄຸກເຄົ້າກ່ອນເນາະທຸກຄົນເນາະ, ເພື່ອວ່າສະດວກໃນເວລາທີ່ວ່າເຮົາເອົາໄປຍັດໃນທ້ອງເປັດ ໃນໂຕເປັດ ມັນກະຈະໄດ້ເຂົ້າເຄື່ອງກັນດີເນາະ. ນີ້ຕຸກກະຈະມາເທລວມໃນນີ້ເລີຍເນາະ. ເຊິ່ງວັດຖຸດິບຕ່າງໆທີ່ໃຊ້ນີ້ນະທຸກຄົນ ກະແນ່ນອນວ່າບ້ານເຮົາກະໜ້າຈະຫາໄດ້ບໍ່ຍາກເນາະທຸກຄົນເນາະ. ທຸກຢ່າງກະຄືຈະມີອັນໃດແດ່ ຕຸກກະໄດ້ຂຶ້ນຊື່ໄວ້ໃຫ້ ແລ້ວກະອັດຕາສ່ວນເທົ່າໃດກະຢ່າງໃນຕົ້ນຄລິບຕຸກຂຶ້ນໄວ້ຫັ້ນໃຫ້ເນາະ. ຖ້າວ່າຜູ້ໃດຢາກລອງເອົາສູດນີ້ ອັດຕາສ່ວນນີ້ໄປເຮັດຫັ້ນນະ ກະສາມາດເບິ່ງສ່ວນປະກອບທັງໝົດຫັ້ນໃນຕົ້ນຄລິບໄດ້ເລີຍເນາະທຸກຄົນເນາະ. ດຽວຕຸກອັນນີ້ກະຈະມາຄຸກເຄົ້າໃຫ້ເຄື່ອງປຸງຫັ້ນເຂົ້າກັນໝົດກ່ອນ ກ່ອນທີ່ວ່າເຮົາຈະເອົາໄປໃສ່ ຫຼືວ່າໄປຍັດໄປທາໃນໂຕເປັດ ທ້ອງເປັດເນາະທຸກຄົນເນາະ. ເຊິ່ງອັນນີ້ກະຄືໃນສ່ວນຂອງຄໍ ໜັງກະຈະມີຢູ່ທຸກຄົນ ແຕ່ວ່າເຮົາຕ້ອງໄດ້ມາ ເອີ້ນວ່າໃດ ມາມັດ ຫຼືວ່າມາປິດ ເພື່ອວ່າເວລາທີ່ເຮົາເອົາສ່ວນປະກອບ ຫຼືວ່າເຄື່ອງປຸງຕ່າງໆເຂົ້າໄປໃນໂຕເປັດ ມັນກະຈະບໍ່ໄດ້ໄຫຼອອກເນາະທຸກຄົນເນາະ. ຕຸກກະຈະໃຊ້ເປັນເຊືອກມັດແບບນີ້ໄວ້ເນາະ. ນີ້ກະຈະມັດປິດທາງນີ້ກ່ອນ ແລ້ວເຮົາເຖິງຈະໄປຍັດໃນສ່ວນຂອງທ້າຍໂຕເປັດຫັ້ນເນາະ. ເຊິ່ງວ່າໃນການເຮັດເປັດຍ່າງ ຫຼືວ່າອົບເປັດໃນມື້ນີ້ຫັ້ນນະທຸກຄົນ ສະເຕັບ ຫຼືວ່າຂັ້ນຕອນໃນການເຮັດຫັ້ນນະ ຕຸກຈະແຍກເປັນສາມສ່ວນໃຫ້ທຸກຄົນເຂົ້າໃຈໄດ້ງ່າຍໆເນາະ. ຖ້າວ່າຜູ້ໃດທີ່ວ່າຢາກລອງເອົາໄປຮຽນເຮັດເອງຫັ້ນ ເຂົ້າມາເບິ່ງກະຈະໄດ້ເຮັດງ່າຍໆ ເຮັດຕາມໄດ້ງ່າຍໆນະທຸກຄົນ. ນີ້ອັນດັບແລກກະຄືເຮົາຈະມາທາເຄື່ອງປຸງ ຫຼືວ່າມາຍັດເຄື່ອງປຸງໃນໂຕເປັດແບບນີ້ ແລ້ວສ່ວນສະເຕັບຕໍ່ໄປກະຈະເປັນສະເຕັບໃນການທີ່ວ່າເຮົາໄປລວກໂຕເປັດ ແລ້ວສະເຕັບສຸດທ້າຍເຮົາເຖິງຈະເປັນສະເຕັບທີ່ວ່າເຮົາຈະເອົາເປັດເຂົ້າໄປອົບໃນເຕົາອົບເນາະທຸກຄົນເນາະ. ອັນນີ້ກະຄືຈະແຍກເປັນສາມສະເຕັບໃຫ້ແບບນີ້ງ່າຍໆເລີຍ ເພື່ອວ່າຜູ້ໃດທີ່ວ່າຢາກລອງຮຽນເຮັດ ເຮັດເອງ ເຮັດກິນຢູ່ບ້ານ ໂດຍທີ່ວ່າເຮົາບໍ່ຢາກໄປຊື້ເຂົາເຈົ້າຢູ່ຮ້ານກິນຫັ້ນນະ ເຂົ້າມາເບິ່ງຄລິບນີ້ກະໜ້າຈະເຮັດໄດ້ງ່າຍໆ ເຮັດຕາມໄດ້ງ່າຍໆເລີຍທຸກຄົນເນາະ. ນີ້ກະຄືເອົາເຄື່ອງປຸງທັງໝົດຫັ້ນມາຍັດມາທາໃສ່ໃນທ້ອງໂຕເປັດແບບນີ້ກ່ອນ ແລ້ວເຮົາເຖິງຈະປິດໃນຕອນທ້າຍຂອງ ເອີ້ນວ່າໃດ ຕູດເປັດ ຫຼືວ່າທ້ອງເປັດຫັ້ນແຫຼະເນາະທຸກຄົນເນາະ. ອັນນີ້ກະຢ່າງທີ່ເຫັນເລີຍ ອັນນີ້ເຮົາຍັດເຄື່ອງປຸງທັງໝົດທີ່ວ່າເຮົາຜະສົມມາແລ້ວ ໃສ່ໃນໂຕເປັດແບບນີ້ເນາະ ເຮົາເຖິງຈະມາປິດ. ແຕ່ວ່າໃນນີ້ຫັ້ນເປັນຄໍເປັດອີ່ຫຍັງຫັ້ນ ຕຸກຈະບໍ່ໃຊ້ ບໍ່ກິນເນາະ ເພາະວ່າພໍ່ບ້ານມັນກະບໍ່ກິນ ເຮົາຈະອອກ. ແຕ່ຖ້າຜູ້ໃດທີ່ວ່າກິນກະສາມາດເອົາຍັດເຂົ້າໄປໃນທ້ອງໄດ້ເລີຍເດີທຸກຄົນເດີ. ແລ້ວອັນນີ້ກະຄືຕົ້ນຫອມເນາະ ເຊິ່ງວ່າຖ້າຜູ້ໃດບໍ່ໃສ່ໄດ້ບໍ່ໄດ້ເດີທຸກຄົນ ອັນນີ້ແລ້ວແຕ່ຄວາມມັກເນາະ. ແຕ່ວ່າຕຸກຫັ້ນກະມັກກິນແບບຫອມໆ ໃຫ້ມັນຫອມແດ່ຊີ້. ອັນນີ້ເຮົາຍັດເຂົ້າໄປທາງຕົ້ນແບບນີ້ ເຮົາກະຍັງສາມາດກິນໄດ້ນະ ຕຸກກະຈະເອົາໃສ່ເຂົ້າໄປນຳເນາະ. ຫຼັງຈາກທີ່ວ່າເຮົາຍັດສ່ວນປະກອບຕ່າງໆຫັ້ນຮຽບຮ້ອຍແລ້ວ ກະຈະມາປິດທ້າຍແບບນີ້ທຸກຄົນ. ເຊິ່ງໃຊ້ເປັນໄມ້ ເອີ້ນວ່າໄມ້ສຽບເອັນ ຫຼືໄມ້ທີ່ເຮົາໃຊ້ປີ້ງຍ່າງບາບີຄິວຫັ້ນແຫຼະທຸກຄົນ. ກະຈະເອົາມາຫ້ອຍ ຫຼືວ່າມາປິດໃນສ່ວນໜັງຂອງຕູດເປັດແບບນີ້ເນາະ ເພື່ອວ່າບໍ່ໃຫ້ເຄື່ອງປຸງ ເຄື່ອງທີ່ວ່າເຮົາຍັດເຂົ້າໄປຫັ້ນ ໄຫຼ ຫຼືວ່າລົ້ນທະລັກອອກມາ ເຮົາກະຈະປິດໄວ້ແບບນີ້ເນາະ. ຫຼັງຈາກນັ້ນເຮົາເຖິງຈະມາໃຊ້ເປັນເຊືອກເປັນຫຍັງມາມັດໄວ້ເພື່ອຄວາມແໜ້ນເນາະ. ອັນນີ້ ກໍຈະໄດ້ແບບປະມານນີ້ທຸກຄົນ ກໍຄືຈະມາຫ້ອຍມາປິດໃນສ່ວນໜັງ ໃນສ່ວນທ້າຍຂອງຕົວເປັດແບບນີ້ ແລ້ວກໍຈະຄືຈະໃຊ້ເປັນເຊືອກ ຫຼືວ່າເປັນດ້າຍ ເປັນທີ່ວ່າເຮົາໃຊ້ເຮັດອາຫານໄດ້ຫັ້ນແຫຼະທຸກຄົນ. ເຊືອກດ້າຍປະເພດນີ້ກໍເຊິ່ງສ່ວນຫຼາຍຄົນເຂົາເຈົ້າກໍເຫັນເຂົາເຈົ້ານິຍົມມາມັດເຂົ້າຕົ້ມເຂົ້າຫຍັງກໍໄດ້ນະທຸກຄົນ. ນີ້ຕຸກກໍຈະໃຊ້ຕົວນີ້ມາມັດ ເພາະເວລາທີ່ເຮົາເອົາເຂົ້າໄປອົບໃນເຕົາອົບ ມັນຈະບໍ່ໄໝ້ ຈະບໍ່ເປື່ອຍ ເຮົາຍັງສາມາດຕັດຖິ້ມຕັດອອກໄດ້ຕອນທີ່ວ່າເປັດສຸກແລ້ວຫັ້ນນະເນາະ. ຕຸກກໍຈະມາມັດເພື່ອຄວາມແໜ້ນເນາະ. ອັນນີ້ໄດ້ແບບນີ້ ໃນສ່ວນທີ່ວ່າໄມ້ມັນຍາວ ເຮົາກໍຕັດອອກທຸກຄົນ ຕັດໃນສ່ວນທ້າຍສ່ວນຫົວຫຍັງຕັດອອກເລີຍ ໃຫ້ມັນສັ້ນໆ ພໍທີ່ວ່າບໍ່ໃຫ້ມັນຫຼຸດອອກຈາກຕົວເປັດໄດ້ແຫຼະ. ກໍປະມານນີ້ກໍຖືວ່າລຽບຮ້ອຍເນາະທຸກຄົນເນາະ. ນີ້ຄືເປັດທີ່ວ່າເຮົາໝັກ ເຮົາເອືອບມາແລ້ວ ເຄື່ອງປຸງທັງໝົດຢູ່ໃນໂຕເປັດລຽບຮ້ອຍແລ້ວເນາະ. ອັນດັບຕໍ່ໄປ ສະເຕັບທີສອງກໍຄືການທີ່ວ່າເຮົາມາຕຽມນ້ຳ ຕົ້ມນ້ຳທີ່ວ່າເຮົາຈະໄປລວກໂຕເປັດນັ້ນແຫຼະທຸກຄົນ. ເຊິ່ງກໍໃຊ້ເປັນນ້ຳສະອາດນະ ພໍໃຫ້ຖ້ວມເປັດເດີທຸກຄົນ ກະວ່າໃຫ້ເຮົາຖ້ວມເປັດເວລາທີ່ວ່າເຮົາເອົາເປັດລົງໄປຈຸ່ມເນາະ. ແລ້ວກໍຈະມີເກືອ ນ້ຳເຜິ້ງ ແລ້ວກໍສີປະສົມອາຫານ ກໍຈະປະມານນີ້ ຂັ້ນຕອນທີສອງນີ້ເນາະທຸກຄົນເນາະ. ສ່ວນວ່າສີປະສົມອາຫານກໍຢ່າງທີ່ບອກໄປ ກໍຄືເຮົາມັກສີແດງໜ້ອຍແດງຫຼາຍ ເຂັ້ມໜ້ອຍເຂັ້ມຫຼາຍ ອັນນີ້ເຮົາສາມາດປຸງ ຫຼືວ່າສາມາດໃສ່ໄດ້ຕາມຄວາມມັກເດີທຸກຄົນເດີ. ອັນນີ້ກໍຄືສີທີ່ວ່າຕຸກໃຊ້ປະຈຳເລີຍທຸກຄົນ ສີປະສົມອາຫານໂຕນີ້ເນາະ ກໍຈະໃຊ້ດີນະທຸກຄົນ ກໍຈະບໍ່ໄດ້ມີກິ່ນມີຫຍັງ ລະສີກໍອອກມາງາມຫັ້ນນະ. ອັນນີ້ກໍຕຸກກໍຈະເພີ່ມໄປ ເພີ່ມຄວາມເຂັ້ມໄປອີກຈັກໜ້ອຍເນາະ. ຫຼັງຈາກທີ່ເຮົາຕົ້ມໄປ ຕ້ອງໃຫ້ນ້ຳມັນຟົດເດືອດແຮງໆກ່ອນເດີທຸກຄົນ ຟົດປຸດໆແບບນີ້ ເຮົາເຖິງຈະເອົາເປັດທີ່ວ່າເຮົາຕຽມໄວ້ຫັ້ນລົງມາຈຸ່ມແບບນີ້ເນາະ. ຂັ້ນຕອນນີ້ສຳຄັນເດ້ທຸກຄົນ ຈຸ່ມໃນລອບແລກນີ້ກໍຄືຖ້ານ້ຳບໍ່ຮ້ອນບໍ່ເດືອດ ບໍ່ແນະນຳໃຫ້ເອົາເປັດລົງຈຸ່ມເດີ ເພາະວ່າສີຂອງອາຫານມັນຈະບໍ່ຈັບໂຕເປັດ ຫຼືວ່າບໍ່ຈັບໜັງເປັດເດ້ທຸກຄົນ. ຖ້າວ່າເຮົາຈຸ່ມໃນລອບແລກ ໂຕເປັດບໍ່ແດງ ຖ້າເຮົາຈະໄປຈຸ່ມໃນລອບທີສອງທີສາມ ມັນຈະບໍ່ແດງ ມັນຈະບໍ່ຕິດເລີຍເດ້ທຸກຄົນ. ລອບແລກນີ້ຄືສຳຄັນທີ່ສຸດເລີຍ ຖ້າເນື້ອເປັດ ສີເປັດຂອງໜັງເປັດຈະແດງຈະງາມ ກໍຄືຈຸ່ມໃນລອບແລກ. ຖ້າເຫັນປະມານນີ້ ຢ່າງທີ່ຕຸກເຮັດໃຫ້ເບິ່ງເນາະ ຕຸກຈະຄ່ອຍໆສະໂລໄປ ເພາະວ່າບໍ່ຢາກໄປເລັ່ງລັດຕັດຕອນໄວໆ ຫຼືຕັດອອກຫຼາຍ ຢ້ານເວລາທີ່ວ່າຄົນທີ່ວ່າຢາກເຂົ້າມາຮຽນເຮັດມາຮູ້ ມັນກໍຈະໄດ້ເຫັນຂັ້ນຕອນການເຮັດທີ່ວ່າລະອຽດແບບນີ້ຫັ້ນນະທຸກຄົນເນາະ. ອັນນີ້ເຮົາກໍ ຖ້າວ່ານ້ຳບໍ່ຖ້ວມ ເຮົາກໍຈະຕັກກັບດ້ານ ປີ້ນໄປປີ້ນມາໃຫ້ສີຂອງນ້ຳທີ່ວ່ານະ ຈຸ່ມເປັດນັ້ນໃຫ້ທົ່ວເຖິງຕົວເປັດເນາະທຸກຄົນເນາະ. ຢ່າງທີ່ເຫັນເລີຍ ຈະເຫັນບໍ່ວ່າຈຸດສີຂາວນ້ອຍໆ ຕົວນັ້ນກໍຄືສີບໍ່ຕິດທຸກຄົນ ສີບໍ່ຕິດ ເຖິງເຮົາຊິຈຸ່ມສອງລອບສາມລອບແນວໃດກໍຄືຈະບໍ່ຕິດເລີຍ. ເພາະສະນັ້ນແນະນຳວ່າໃນລອບແລກໃຫ້ຈຸ່ມໃຫ້ນ້ຳຮ້ອນແທ້ໆ ເຖິງເອົາເປັດລົງຈຸ່ມເດີທຸກຄົນເດີ. ຕຸກກໍຈະຄ່ອຍລວກ ຄ່ອຍຕັກສີຫັ້ນອອກໃສ່ ຊິຖ້າກະວ່າສີຫັ້ນຖ້ວມ ນ້ຳຖ້ວມແລ້ວ ຕຸກກໍຈະເອົາອອກມາພັກໄວ້ກ່ອນເນາະ ແລ້ວກໍຈະລໍໃຫ້ນ້ຳທີ່ເຮົາຕົ້ມລວກເປັດຫັ້ນເດືອດອີກລອບກ່ອນທຸກຄົນ. ອັນນີ້ສາມາດຈຸ່ມໄດ້ສອງລອບສາມລອບ ຈຸ່ມໄດ້ປະມານນັ້ນເດີທຸກຄົນເດີ. ແຕ່ຕຸກກໍຈະຈຸ່ມປະມານສອງລອບປະມານນັ້ນ ກະວ່າສີມັນຕິດໄດ້ສີທີ່ເຮົາມັກແລ້ວ ເຮົາກໍເຊົາຫັ້ນນະທຸກຄົນ. ນີ້ກໍຄືຈະມາຈຸ່ມໃນລອບທີສອງເນາະ ກໍຈະຕັກນ້ຳມັນລາດໃຫ້ທົ່ວໜັງເປັດ ໂຕເປັດອີກລອບໜຶ່ງ ເພື່ອຄວາມແດງ ຄວາມເຂັ້ມຂອງໜັງເປັດອີກໜ້ອຍໜຶ່ງເນາະ. ອັນນີ້ສີແດງປະມານນີ້ກໍຖືວ່າໂອເຄເລີຍທຸກຄົນ ແດງງາມປະມານນີ້ແຫຼະ. ຢ່າງທີ່ບອກໄປ ຈຸດຂາວໆນ້ອຍໆຢູ່ຫັ້ນ ຖ້າວ່າລອບແລກເຮົາຈຸ່ມລະສີບໍ່ຕິດຫັ້ນນະທຸກຄົນ ຊິຈຸ່ມສອງລອບສາມລອບແນວໃດກໍບໍ່ຕິດເດ້. ເພາະສະນັ້ນລອບແລກຫັ້ນສຳຄັນ ຄືແນະນຳໃຫ້ຈຸ່ມໃຫ້ຕິດ ໃຫ້ນ້ຳຮ້ອນໆເດືອດໆແທ້ໆ ເຖິງເອົາລົງ ສີມັນເຖິງຈະກິນ ເຖິງຈະຕິດຫັ້ນນະທຸກຄົນເນາະ. ນີ້ກໍຈະປະມານນີ້ ຕຸກກະຈະໄດ້ສີທີ່ວ່າມັກປະມານນີ້ແຫຼະ. ເຮົາກໍຈະພັກໄວ້ 1 ຊົ່ວໂມງກ່ອນເດ້ທຸກຄົນ ຕ້ອງພັກໄວ້ 1 ຊົ່ວໂມງກ່ອນທີ່ວ່າເຮົາຈະເອົາເຂົ້າໄປເບກ ຫຼືວ່າເຂົ້າໄປອົບໃນເຕົາອົບອີກເທື່ອໜຶ່ງເນາະ. ຕຸກກະຈະພັກໄວ້ກ່ອນເນາະ. ອັນນີ້ກະຫຼັງຈາກທີ່ເຮົາພັກຄົບປະມານຊົ່ວໂມງ ຫຼືຊົ່ວໂມງກວ່າໆກໍໄດ້ເດີທຸກຄົນເດີ ບໍ່ເປັນຫຍັງ. ນີ້ຕຸກກະຈະເອົາອອກມາ ເອີ້ນວ່າເຮົາຈັ່ງໃດ ອອກມາແລ້ວເຮົາກໍຈະເອົາໄປເຂົ້າໃນເຕົາອົບເນາະ ເພາະວ່າເຮົາພັກໃຫ້ໜັງເປັດເຮົາຫັ້ນແຫ້ງສະເດັດນ້ຳແລ້ວຊີ້ ເຮົາກໍຈະເອົາເຂົ້າໄປອົບໃນເຕົາອົບແບບນີ້ເລີຍເນາະທຸກຄົນເນາະ. ການອົບກໍໃຊ້ໄຟແຮງປົກກະຕິເລີຍ 350 ບໍ ປະມານນັ້ນກໍໄດ້ແລ້ວທຸກຄົນ. ກໍຈະອົບກໍຈະປີ້ນກັບ ດ້ານໄປມາປະມານ 3 ຊົ່ວໂມງກວ່າ ເກືອບ 4 ຊົ່ວໂມງເລີຍເດ້ທຸກຄົນ ກວ່າຈະໄດ້ກິນເນາະ. ນີ້ຕຸກກໍຈະເອົາເຂົ້າມາໃສ່ເຕົາອົບ ແລ້ວກໍຈະມາອົບມາເບກ ກໍຈະອົບຫັ້ນຈະບໍ່ໄດ້ຕັ້ງເວລາໄປ 3-4 ຊົ່ວໂມງລວດດຽວເດ້ທຸກຄົນ. ຕຸກກໍຈະຕັ້ງໄປເທື່ອລະຊົ່ວໂມງ ເພາະວ່າເຮົາຕ້ອງອາໄສວ່າເຮົາຕ້ອງມາກັບດ້ານຂອງໂຕເປັດນຳທັງສອງດ້ານຊີ້. ຕຸກກໍຈະເຮັດໄປຈົນຄົບເວລາ ຈົນກວ່າສຸກພຸ້ນແຫຼະ ກໍຈະອອກມາໃຫ້ເບິ່ງຈົນຕອນທ້າຍຕອນສຸກອີກເທື່ອໜຶ່ງເນາະທຸກຄົນເນາະ. ເປັດຂອງເຮົາກໍເລີ່ມແຫ້ງ ເລີ່ມຈະສຸກເນາະທຸກຄົນເນາະ. ອັນນີ້ຕຸກກໍຈະ ຢ່າງທີ່ບອກໄປນະ ຈະຄ່ອຍເອົາເຂົ້າອອກ ຕ້ອງປີ້ນກັບດ້ານໄປນຳ ຕັ້ງຂ້າງ ເອີ້ນວ່າຈັ່ງໃດ ຕັ້ງເທື່ອລະຊົ່ວໂມງຫັ້ນແຫຼະທຸກຄົນ. ບໍ່ຢາກໃຫ້ຕັ້ງລວດດຽວເລີຍ ເພາະວ່າບາງທີເຮົາອົບໄປແລ້ວເຮົາກໍລືມ ມັນຈະໄໝ້ຈະຫຍັງຫັ້ນນະເນາະ. ແນະນຳວ່າໃຫ້ຕັ້ງໄປເທື່ອລະຊົ່ວໂມງ ຈົນກວ່າຄົບເກືອບວ່າ 4 ຊົ່ວໂມງພຸ້ນແຫຼະທຸກຄົນ ກວ່າທີ່ວ່າເປັດເຮົາຈະແຫ້ມ ຈະສຸກທັງນອກກອບນອກນຸ້ມໃນໄດ້ຫັ້ນນະ. ນີ້ຕຸກກໍຈະຄ່ອຍໆອົບຕໍ່ໄປເນາະ. ອັນນີ້ສີຂອງເປັດກໍຈະປະມານນີ້ ຢ່າງທີ່ເຫັນ ຕຸກເອົາແຜ່ນຟອຍຫຸ້ມໄວ້ທັງປີກ ເພາະວ່າໃນສ່ວນປາຍຂອງປີກ ຖ້າເຮົາບໍ່ໃສ່ແຜ່ນຟອຍຫໍ່ນະທຸກຄົນ ມັນກໍຈະໄໝ້ກ່ອນ ໄໝ້ກ່ອນທີ່ມັນຈະສຸກຫັ້ນນະເນາະ. ກໍຄືຕ້ອງໄດ້ໃສ່ແຜ່ນຟອຍຫໍ່ໄວ້ແບບນີ້. ອັນນີ້ກໍຈະປະມານນີ້ເລີຍທຸກຄົນ ສຸກປະມານນີ້ກໍຖືວ່າໃຊ້ໄດ້ແລ້ວເດ້. ທາງນອກໜັງກໍຈະພໍດີກອບ ແຕ່ວ່າສ່ວນທາງໃນຫັ້ນກໍຄືຈະນຸ້ມ 3-4 ຊົ່ວໂມງທີ່ວ່າເຮົາອົບມານີ້ ບໍ່ມີວ່າບໍ່ສຸກດອກທຸກຄົນ ສຸກແນ່ນອນເນາະ. ດຽວນີ້ກໍຈະໄດ້ປະມານນີ້ ດຽວຕຸກກໍຈະມາຕັດເປັນຕ່ອນເປັນຫຍັງ ເພາະວ່າເຮົາຈະໃຫ້ພໍດີກິນຫັ້ນແຫຼະ ຈະຈັດເສີບຈັດຫຍັງໃຫ້ພໍດີກິນ ເຮົາກໍຕ້ອງມາຕັດອີກເທື່ອໜຶ່ງເນາະ. ດຽວຕຸກກໍຈະຄ່ອຍໆແກະ ຄ່ອຍເອົາເຄື່ອງປຸງທາງໃນຂອງໂຕເປັດຫັ້ນອອກ ແລ້ວກໍຈະມາຕັດເປັນຊິ້ນເປັນຕ່ອນເນາະ. ອັນນີ້ຢ່າງທີ່ບອກເລີຍເນາະ ສາຍທີ່ວ່າເຮົາ ເປັນເຊືອກທີ່ວ່າເຮົາໄປມັດຫັ້ນນະທຸກຄົນ ມັນກໍຈະບໍ່ໄດ້ເປື່ອຍເລີຍ. ເວລາທີ່ວ່າເຮົາ ເປັດເຮົາສຸກແລ້ວ ເຮົາກໍຈະມາຕັດເອົາອອກ ຕັດຖິ້ມໄດ້ສະບາຍ. ບາດນີ້ມັນກໍປອດໄພ ເວລາທີ່ເຮົາກິນມັນກໍຈະບໍ່ໄດ້ເປື່ອຍຕິດໂຕເປັດຫັ້ນນະເນາະ. ໂຕນີ້ຕຸກກໍຈະ ດຽວຈະຄ່ອຍຕັດເນາະທຸກຄົນເນາະ. ກໍຈະເຫັນເລີຍວ່າເຄື່ອງປະກອບ ຫຼືວ່າເຄື່ອງປຸງທີ່ວ່າເຮົາປຸງໄວ້ ເຮົາໝັກໄວ້ໃນໂຕເປັດ ກໍຈະຢູ່ທາງໃນ ກໍຈະແບບນີ້ເລີຍ. ເປີດອອກມາກໍຄືກິ່ນຫອມເລີຍເດ້ທຸກຄົນ. ນີ້ທຸກອັນທີ່ວ່າເຮົາໃສ່ທາງໃນນະ ສາມາດກິນໄດ້ເນາະ ບໍ່ວ່າຈະເປັນເຫັດຫອມ ຫຼືວ່າຕົ້ນຫອມຫຍັງຕ່າງໆ ກໍຄືເຮົາສາມາດກິນໄດ້ເນາະ. ດຽວຕຸກກໍຈະຄ່ອຍມາແກະເອົາອອກ ແລ້ວເຮົາກໍຈະມາຕັດແຕ່ໃນສ່ວນຂອງໂຕເປັດ ຫຼືວ່າຊີ້ນເປັດຫັ້ນເນາະ. ຫອມຂະໜາດເລີຍເດ້ທຸກຄົນ. ອັນນີ້ເວລາທີ່ວ່າເຮົາປາດແລ້ວເຮົາຕັດອອກມາ ກໍຄືເຄື່ອງເທດທາງໃນກໍຈະຫອມຂະໜາດເລີຍເນາະ. ນີ້ກໍຈະປະມານນີ້ ດ້ານໃນກໍຄືຍັງເປັນເນື້ອຂາວສຸກອ່ອນນຸ້ມແນ່ນອນທຸກຄົນ ແຕ່ວ່າດ້ານນອກຫັ້ນໜັງກໍຄືກອບລຽບຮ້ອຍແລ້ວເນາະ. ນີ້ຕຸກກໍຈະຄ່ອຍຕັດໄປເນາະ. ທີ່ເຫັນໃຊ້ກັນໄກ ຫຼືວ່າມີດຕັດໃນການຕັດອັນນີ້ນະທຸກຄົນ ອັນນີ້ກໍເປັນມີດຕັດ ຫຼືວ່າກັນໄກທີ່ໃຊ້ສະເພາະຕັດອາຫານໃນເຮືອນຄົວໂດຍສະເພາະເນາະ. ຫຼາຍໆຄລິບກໍຫຼາຍຄົນກໍຈະເຫັນວ່າຕຸກຫັ້ນໃຊ້ເປັນກັນໄກ ຫຼືວ່າມີດຕັດແນວນີ້ຕັດອາຫານ ແຕ່ອັນນີ້ບໍ່ແມ່ນມີດຕັດທີ່ວ່າເຮົາໃຊ້ຕັດວັດຖຸດິບອື່ນໆໃຫ້ທຸກຄົນ ນີ້ໃຊ້ສະເພາະຕັດອາຫານຢູ່ໃນເຮືອນຄົວເທົ່ານັ້ນເນາະ. ແນະນຳໃຫ້ໃຊ້ແບບນີ້ເນາະ ແຕ່ຖ້າວ່າຜູ້ໃດບໍ່ຢາກໃຊ້ເປັນກັນໄກ ກໍຄືອາດຈະໃຊ້ເປັນພ້າເປັນມີດທີ່ເຮົາມີໃນຄົວເຮືອນສັບກໍໄດ້ ແຕ່ວ່າຕຸກຫັ້ນອາໄສໃຊ້ແບບນີ້ກໍຄືຈະງ່າຍໃຫ້ກັບຕົວເອງແດ່ຊີ້ເນາະ. ແລ້ວກໍຈະຕັດໄປຈົນໝົດເລີຍເນາະ. ອັນນີ້ກໍໜ້າຕາຫຼັງຈາກທີ່ວ່າເຮົາຕັດເປັນຕ່ອນລຽບຮ້ອຍ ຈັດຈານໄດ້ອອກມາກໍຈະປະມານນີ້ເລີຍທຸກຄົນ. ກໍກິນກັບນ້ຳຈິ້ມ ນ້ຳພິກ ນ້ຳປາແບບນີ້ເນາະ. ຖ້າວ່າຜູ້ໃດມີເປັນຊອດຢ່າງອື່ນຈະກິນໄດ້ບໍ່ ກໍໄດ້ຄືກັນ ແຕ່ວ່າຕຸກຫັ້ນມາເສີບຄູ່ກັບຊອດນ້ຳປາແບບນີ້ ຊອດກະທຽມແບບນີ້ ມັນກໍຈະແຊບເນາະທຸກຄົນເນາະ. ສຳລັບການເຮັດອົບເປັດ ຫຼືວ່າເປັດຍ່າງໃນມື້ນີ້ຫັ້ນກໍຈະປະມານນີ້ທຸກຄົນ. ຖ້າວ່າຜູ້ໃດຢາກລອງເອົາສູດນີ້ໄປຮຽນເຮັດເອງ ກໍລອງເຂົ້າມາເບິ່ງເບິ່ງເນາະ ຮັບຮອງວ່າເຮັດໄດ້ ແລະ ເຮັດເປັນ ແລ້ວກໍແຊບແນ່ນອນເນາະ. ສຳລັບຄລິບນີ້ຕ້ອງຂອບໃຈທຸກການຮັບຊົມຫຼາຍໆ.